ຈັງຫວະແຫ່ງການປະຕິເສດລາຄາ, ຈັງຫວະນີ້ປະຕິເສດລາຄາຢ່າງແຮງເລີຍ. ເຮົາຈະເຫັນໂດຈິເຕັ້ງຂຶ້ນໄປ ອໍເດີນີ້ 100 USDT ຊື້ຂຶ້ນໄປທັນທີ. ການປະຕິເສດລາຄາໃນຈຸດທີ່ວ່າລາຄາຕ່ຳສຸດນີ້ ເອີ້ນວ່າເປັນຈຸດກັບຕົວ. ຖ້າວ່າເປັນຈຸດກັບຕົວນີ້ ເຮົາຈະຊື້ຂຶ້ນທັນທີ. ອໍເດີນີ້ເບິ່ງການປະຕິເສດລາຄາ, ສັງເກດ MACD ກໍຄ່ອນຂ້າງວ່າໂນ້ມຂຶ້ນໄປ ໂນ້ມຂຶ້ນໄປ ແລະ ຍິ່ງມີການປະຕິເສດລາຄາໃນຈຸດທີ່ວ່າປະຕິເສດລາຄາຂາຍນີ້ຢ່າງຮຸນແຮງເລີຍເນາະ. ມາ ຂຶ້ນໄປຢ່າງງາມເລີຍ. ອໍເດີນີ້ຖືວ່າໂອກາດຮ້ອຍຮ້ອຍເລີຍ, ໂອກາດ 100 ເປີເຊັນເລີຍ, ໂອກາດສູງເລີຍ. ສອງ ຈັດໄປ ໜຶ່ງ ວິນ. ໂອເຄນະ 100 USDT ມາແລ້ວເນາະ. ຈັງຫວະນີ້ແຫຼະ ຈັງຫວະແຫ່ງການປະຕິເສດລາຄາຂຶ້ນໄປ, ໂອກາດທີ່ຈະກັບເປັນເທຣນຂາຂຶ້ນນີ້ມີ. ເບິ່ງ MACD ກໍໂນ້ມຂຶ້ນໄປແບບນີ້ ກໍເຮົາຊື້ຂຶ້ນໄປ ໂອກາດວິນສູງເລີຍ. ເພາະສະນັ້ນເຮົາຈະເບິ່ງແນວໂນ້ມຂອງຕະຫຼາດໜ້ອຍໜຶ່ງ, ການປະຕິເສດລາຄາກໍໂອກາດວິນສູງ. ເພາະສະນັ້ນເນາະ ເບິ່ງໃຫ້ດີໆ ສັງເກດໃຫ້ດີໆ, ທຸກໆການລົງທຶນມີຄວາມສ່ຽງ, ຕ້ອງໄດ້ສຶກສາຮຽນຮູ້ໃຫ້ດີກ່ອນລົງທຶນ.